ຮືອນຈະຫຼັງນ້ອຍກວ່າເຮືອນຫຼັງລຸງເທີມໜ້ອຍໜຶ່ງ ພີ່ນ້ອງເອີຍເນາະ. ສະບາຍດີເດີ ສະບາຍດີ ສະບາຍດີ ເດີພີ່ນ້ອງ ສະບາຍດີ ສະບາຍດີ ເນາະ. ໂອ້ ນີ້ ນີ້ເດີ. ຮະ ສະຫວ່ານເຈາະປູນ ອັນນີ້ບໍ່ໄດ້ບໍ່? ໂອ້ ຫ້ອງລາວກໍໃຫຍ່ດີພີ່ນ້ອງເອີຍເນາະ. ແຕ່ວ່າມັນແຕກເປັນຫຍັງວະ? ເອີ ຢ່າແລ້ວ ເປັນຫຍັງເນາະ ມີຂັນຫ້າຂັນຫົກ ຍົກຍໍຢ່າງແນ່ພີ່ນ້ອງເອີຍເນາະ. ແລະບ່ອນກໍສີຊົມພູ ເຂົາບໍ່ໄລ່ບໍ່ຊິມາຢູ່? ບໍ່ຍາວໄດ້ຍິນແວ່ວໆມາໃນນັ້ນເດ້ ວ່າເດີນີ້ ບໍ່ ຄືບໍ່ເຫັນມາຈັກເທື່ອເລີຍນີ້. ຈຶ່ບ ເປັນກວດແລ້ວ ແລ້ວຜູ້ໃດມາຢູ່ ຈັ່ງມາຢູ່ຕິ. ບໍ່ ບໍ່ໄດ້ເດ້ ມັນແປນເບິດ ຈັ່ງມາຢູ່ບໍ່? ເອີ ນ້ອງຢູ່ແລ້ວຄືເຂົາ. ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວອີກລອບໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ. ຢູ່ກັບບ່າວຍາວຊ່ວງສວຍໆແດ່ຈັກໜ່ອຍ ພີ່ນ້ອງເອີຍເນາະ. ອັນນ່າ ເປີດພາບບັນຍາກາດມາກໍຢູ່ສວນກ້ວຍ ສວນໝາກມ່ວງ ສວນໝາກມີ້ ພີ່ນ້ອງເອີຍເນາະ. ອັນນ່າ ພໍດີທາງບ່າວຍາວເອງເນາະ ພີ່ນ້ອງເອີຍ ເຫັນໃນຄລິບທີມງານນັ້ນແຫຼະເນາະ ຊຶ່ງເປັນບ່າວຊຽງນັ້ນແຫຼະ ພີ່ນ້ອງເອີຍເນາະ ທີ່ໄດ້ຖ່າຍຄລິບຖ່າຍທຳລົງໄປວ່າມີບ້ານຫຼັງໃໝ່ເນາະ ພີ່ນ້ອງເອີຍ. ແລ້ວກໍມີພໍ່ແມ່ພີ່ນ້ອງ FC ຄອມເມັນເຂົ້າມາຫັ້ນແຫຼະ ພີ່ນ້ອງເອີຍ ວ່າຢາກໃຫ້ບ່າວຍາວນີ້ມາຢູ່ເປັນໝູ່ບ່າວຊຽງແດ່ວ່າຊັ້ນເນາະ. ອັນນ່າ ຕອນນີ້ນະ ຄືບ່າວຍາວນອນຢູ່ພຸ້ນ ພີ່ນ້ອງເອີຍ ກະຢູ່ນຳກັນກັບທາງລຸງເຮີມ ບ່າວບຸນ ພີ່ນ້ອງເອີຍເນາະ. ກະຊິໄປໆມາໆຫັ້ນແຫຼະ ພີ່ນ້ອງເອີຍ ກະມາຢ້ຽມມາຢາມກັນນັ້ນແຫຼະເນາະ. ໝູ່ຄູ່ທີມງານເຮົາກະບໍ່ແມ່ນວ່າຊິແບ່ງພັກແບ່ງພວກກັນ ບໍ່ແມ່ນເດີ ພໍ່ແມ່ພີ່ນ້ອງເອີຍເນາະ. ກະຄືບ່າວຍາວກະໄປ ມາຫາ ມາສູ່ທາງບ່າວຊຽງຄືເກົ່າ ພີ່ນ້ອງເອີຍເນາະ ກະມາຫຼິ້ນນຳກັນຄືເກົ່າ. ແລະຜູ້ທີ່ຊິມາຢູ່ກະແມ່ນທາງບ່າວໄລເນາະ ບ່າວໄລກັບນ້ອງນິວ ພີ່ນ້ອງເອີຍ ທີ່ຈະມາຢູ່ ບ່າວຍາວໄດ້ຍິນນະເນາະ ພີ່ນ້ອງເອີຍ. ສ່ວນບ່າວຍາວນີ້ຄືຊິ ຖ້າມານອນກໍຄືນອນປະຈຳຢູ່ທາງເຮືອນຊານລຸງເຮີມພຸ້ນແຫຼະ ພີ່ນ້ອງເອີຍເນາະ ກັບເຮືອນຊານບ່າວບຸນພຸ້ນແຫຼະ ພີ່ນ້ອງ ທີ່ບ່າວຍາວຈະໄດ້ຢູ່ເນາະ ເພາະວ່າມັນໄດ້ປັກຫຼັກຖານຢູ່ພຸ້ນແລ້ວນະ ພີ່ນ້ອງເອີຍ. ແລ້ວກໍບໍ່ແມ່ນວ່າຊິ ທາງບ່າວຍາວເອງກໍບໍ່ແມ່ນວ່າຊິທາງພຸ້ນທາງພີ້ ບໍ່ແມ່ນນະ ພີ່ນ້ອງເດີ. ກະເພາະວ່າບ່າວຍາວກໍເຫັນຄອມເມັນຢູ່ ກະຊິວ່າຈັ່ງໃດ ພີ່ນ້ອງ ກະຄອມເມັນບໍ່ຄ່ອຍອັນ ສັງສັນປານໃດຫັ້ນນະ ພີ່ນ້ອງເນາະ. ກະບໍ່ເປັນຫຍັງເນາະ ໃຫ້ຮູ້ແຕ່ວ່າທາງທີມງານເຮົານີ້ບໍ່ໄດ້ແບ່ງພັກແບ່ງພວກເນາະ ພີ່ນ້ອງເນາະ. ຢູ່ຮ່ວມກັນຄືເກົ່າ ມາຢ້ຽມມາຢາມກັນ ຮັກແພງກັນຄືເກົ່າເດີ ພີ່ນ້ອງເດີ ສຳລັບທີມງານເນາະ ພີ່ນ້ອງເອີຍ. ເອົ້າ ມື້ນີ້ເຂົ້າມາຢ້ຽມມາຢາມ ພີ່ນ້ອງເອີຍເນາະ ກະ ໂອ້ ກວ້າງຫຼາຍ ພີ່ນ້ອງເອີຍ ພື້ນທີ່ກວ້າງຄັກເນາະ. ປ້າ ໝ່ອງນັ່ງຫຼິ້ນແບບກວ້າງອະ ຊິວ່າຈັ່ງໃດ ກວ້າງຄັກ ກວ້າງຄັກ ກໍຍອມຮັບຢູ່ ພີ່ນ້ອງເອີຍເນາະ. ແລະ ສັນຍົງສັນຍານກໍຖືວ່າໂອເຄນະ ພີ່ນ້ອງເອີຍ ທາງນີ້ເນາະ. ເອົາ ດຽວຊິໄປຖາມທາງບ່າວຊຽງກ່ອນວ່າ ໄດ້ບ້ານຫຼັງນີ້ມາໄດ້ແນວໃດ ພີ່ນ້ອງເອີຍເນາະ ແລະ ໃນລາຄາເຊົ່າເທົ່າໃດ ແລະ ມີເຊົ່າແບບໃດ ລາຍປີແບບໃດ ລາຍເດືອນແບບໃດບໍ່ ຫຼືວ່າແນວໃດ ພີ່ນ້ອງເອີຍ. ແລະ ພື້ນທີ່ກົກກ້ວຍ ກົກໝາກມ່ວງ ກົກໝາກກະເສກ ໝາກກະທິນນີ້ ພີ່ນ້ອງເອີຍເນາະ ໜໍ່ໄມ້ໜໍ່ມັນນີ້ ເພິ່ນໃຫ້ເຮົາກິນໄດ້ບໍ່ ຫຼືວ່າແນວໃດ ພີ່ນ້ອງເອີຍເນາະ ຫຼືວ່າແບບໃດເນາະ ກະຖ້າເບິ່ງນຳກັນ ພີ່ນ້ອງເອີຍ ວ່າທາງເພິ່ນຊິວ່າຈັ່ງໃດເລື່ອງນີ້ ພີ່ນ້ອງເອີຍເນາະ. ດຽວໄປຖາມບ່າວຊຽງເບິ່ງກ່ອນວ່າ ໃຫ້ກິນໄດ້ ຫຼືວ່າບໍ່ໃຫ້ຂາຍບໍ່ ຫຼືວ່າແນວໃດ ພີ່ນ້ອງເອີຍເນາະ. ກົກກ້ວຍກໍ ໂອ້ ເຕັມຢູ່ ພີ່ນ້ອງເອີຍເນາະ. ຄັກຫຼາຍ ພີ່ນ້ອງເອີຍເນາະ ວ່າງ່າຍ ນັ່ງຫຼິ້ນຢູ່ກາງເວັນນີ້ກະ ໂອ້ ເອົາສາດມາປູນອນຢູ່ນີ້ ໂອ້ ເຢັນ ລົມເຢັນຈ້ອຍໆ ພີ່ນ້ອງເອີຍເນາະ. ຄັກໆໆໆ ແລ້ວກໍບໍ່ໄດ້ໄກກັນຈາກກັບເຮືອນລຸງເຮີມເນາະ ພີ່ນ້ອງເອີຍ ໃກ້ໆກັນ ພໍໄປພໍມາ ພີ່ນ້ອງເອີຍເນາະ ໃກ້ໆກັນຢູ່. ໄປ ດຽວໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ. ໄປຖາມທາງບ່າວຊຽງກ່ອນ ຈັກເລັກຈັກນ້ອຍເນາະ ວ່າທີ່ໄປທີ່ມາ ໄປໄດ້ເຮືອນຫຼັງນີ້ແນວໃດ ພີ່ນ້ອງເອີຍເນາະ. ຄວັນກຸ້ມໆຢູ່. ປ້າ ເຄືອນີ້ແກ່ຄັກແລ້ວ ເຄືອນີ້ເນາະ. ແກ່ຄັກອີ່ຫຼີ ເຄືອນີ້ ພີ່ນ້ອງເອີຍເນາະ. ຫ້ອງນ້ຳກະ ໂອ້ ຫ້ອງນ້ຳຢູ່ຂ້າງນອກເນາະ ພີ່ນ້ອງເນາະ. ຫ້ອງນ້ຳນີ້ ຫ້ອງນ້ຳຢູ່ທາງນອກ ພີ່ນ້ອງເອີຍເນາະ. ມີຫ້ອງອາບ ແລະ ຫ້ອງຖ່າຍ. ໂອ້ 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 ເອົາ ສຳລັບພື້ນທີ່ນີ້ ໂອ້ ບໍ່ຍາວວ່າຄັກອີ່ຫຼີ ພີ່ນ້ອງເອີຍເນາະ. ຄັກໆ ເພາະວ່າມັນກວ້າງຂວາງເລີຍ ພີ່ນ້ອງ ພື້ນທີ່ນີ້ເນາະ. ແຕ່ວ່າເຮືອນຈະຫຼັງນ້ອຍກວ່າເຮືອນຫຼັງລຸງເທີມໜ້ອຍໜຶ່ງ ພີ່ນ້ອງເອີຍເນາະ. ຊ່ວງໜ້າຝົນ ຊ່ວງໜ້າຝົນນີ້ແມ່ນຈະ ລົດລາງກໍມາຈອດຢູ່ນີ້ ຫຼືວ່ານັ່ງຫຼິ້ນກິນຢູ່ນີ້ກໍໄດ້ເນາະ ພີ່ນ້ອງເອີຍ. ອັນນັ້ນຊິເປັນເຮືອນຂອງທາງເອື້ອຍອາລົມດີຕິ ແມ່ເອື້ອຍອາລົມດີຕິເນາະ ຕົວນັ້ນເນາະ. ສະບາຍດີເດີ ສະບາຍດີ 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 ເນາະ. ໂອ້ ແຕ່ວ່າສະຫວ່ານເຈາະປູນ ນີ້ເດີ ຮະ ສະຫວ່ານເຈາະປູນ ອັນນີ້ບໍ່ໄດ້ບໍ່? ຕົວປູນນະ ຕ້ອງສະຫວ່ານເຈາະປູນ ຕ້ອງຕົວກະແທກນະ ຕົວກະແທກ. ອັນນີ້ບໍ່ໄດ້ກະແທກບໍ່ຕົວນີ້? ບໍ່ແລ້ວ ມັນບໍ່ມີກະແທກເນາະ ທຳມະດາ. ກະ ນີ້ແຫຼະ ມີແຕ່ຈັດໃສ່ນີ້ມັນແຫຼະ ເອົາຕົວເກົ່າອອກ ເອົາຕົວໃໝ່ໃສ່. ໄດ້ຢູ່ ຫຼືຕົວເກົ່າອອກເລີຍກໍໄດ້ເນາະ. ມັນແຂງແຮງບໍ່ຊະປູນນີ້? ຮະ? ເຈົ້າກໍເປັນອິດອ່ອນໆໜຶ່ງຈະ ເຈົ້າວ່າຕົວນີ້ ມີຕະປູ ເຈົ້າວ່າຕົວນີ້ກໍໄດ້ບໍ່ຈະ? ບໍ່ໄດ້ ບໍ່ເຂົ້າແລ້ວ ບໍ່ເຂົ້າບໍ່? ແຕ່ວ່າມັນບໍ່ມີດອກເນາະ. ໂດຍ ໂອ້ ຫ້ອງນີ້ ນີ້ເນາະ ນີ້ຂ້ອຍນອນມື້ຄືນນີ້ເຕັມເລີຍ. ໂອ້ ຫ້ອງລາວກໍໃຫຍ່ດີພີ່ນ້ອງເອີຍເນາະ. ແຕ່ວ່າມັນແຕກໝົດຍັງ? ເອີ ຢ່າແລ້ວ ເປັນຫຍັງເນາະ ມີຂັນຫ້າຂັນຫົກ ຍົກຍໍຢ່າງແນ່ພີ່ນ້ອງເອີຍເນາະ. ແລະບ່ອນກໍສີຊົມພູຄັກກະດີ. ນ້ອງນິວນອນນີ້ບໍ່ເມື່ອຄືນນີ້? ໂດຍ ນອນເຕັນນີ້ແຫຼະເຮົາ. ເພາະວ່າມັນບໍ່ມີຫ້ອງມີຫໍເດ້ ຫ້ອງຂ້າງນອກກໍຍາກ. ໂອ້ ນີ້ເດ້ ວ່ານ້ອງນິວວ່າຢາກກັ້ນນະ ນີ້ເດ້ ກັ້ນໄດ້ ເປັນຫຍັງ? ເບິ່ງແລະເງິນຄຳ. ໃຊ້ຢູ່ຫ້ອງໜຶ່ງ ກັ້ນຫ້ອງໜຶ່ງ ກັ້ນທາງນີ້ ຕັດຈາກເສົາມານີ້. ເອີ ໄດ້ ຫ້ອງນອກຫັ້ນແຫຼະນີ້ນະ. ຫ້ອງນອກນີ້ຄືວ່າ ຄັກເດ້ຕົວນີ້ນີ້ ບ່າວນັ້ນບໍ່? ບ່າວຄືວ່າບໍ່ໄລ່ບໍ່ ຊິມາຢູ່? ບໍ່ຍາວໄດ້ຍິນແວ່ວໆມາໃນນັ້ນເດ້ ວ່າເດີນີ້ ບໍ່ ຄືບໍ່ເຫັນມາຈັກເທື່ອເລີຍນີ້. ຈຸບ ເປັນກວດແລ້ວ ແລ້ວຜູ້ໃດຍັງມາຢູ່. ຈັ່ງມາຢູ່ຕິ? ໂອ້ ບໍ່ໄດ້ເດ້ ມັນແປນເບິດ ຈັ່ງມາຢູ່ບໍ່? ເອີ ເອີ ຕ້ອງຢູ່ແລ້ວ ຄັນລາວມາຢູ່ກັນ. ເອີໆ ແຕ່ວ່າກໍຄືເຮົາຮູ້ແລ້ວ ເຮົາຮັກສາເອົາ. ໂອ້ ໄດ້ຢູ່ ໄດ້ຢູ່ ໄດ້ຢູ່. ຖ້າວ່າຢາກມີສ່ວນໂຕກະບໍ່ໄດ້ຍາກພີ່ນ້ອງ ເອົາຜ້າບັດ ເອົາໂຕ ແບບໃດນີ້ ເອົາຜ້າບັດຫຍັງມຸງ ແລ້ວກະໝູ່ກັບ ຫ້ອງນອນບໍ່? ຜ້າບັດມາປິດກັ້ນ ນີ້. ໂອ້ຍ ຄັກຢູ່ ຄັກຢູ່ ມາປິດແມ່ນນີ້ເນາະ. ເອົາຕຽງມາຈັກອັນໜຶ່ງ. ຄັກ ຕຽງອັນນັ້ນເດ້ ຕຽງອັນທີ່ຊື້ມາໃຫ້ເຂົາເຈົ້າ. ແມ່ນ ເນາະ ມັນກໍປະຢັດໄປອີກວ່າ ເຮົາກໍຊື້ ແລ້ວເນາະ ຊື້ເສື່ອມາເນາະ. ແຕ່ວ່າຂ້ອຍມັກພື້ນທີ່ມັນເນາະ ກວ້າງ ແບບວ່າມັນກວ້າງດີເນາະ. ເອີ ແບບວ່າທຳເລມັນໄດ້ນະ ເວົ້າງ່າຍໆ ພີ່ນ້ອງເຮັດ ກະປ້ອມ ກະປ້ອມ ສະບາຍເລີຍ. ເອີ ວ່າກະປ້ອມ ເອີ ກະຢ່າເພິ່ນແຫຼະເນາະ. ມື້ວານນີ້ຂ້ອຍກໍໄປປ່ອຍເປັນເທົ່າໃດ 100 ຊີວິດ ບໍ່ ກວ່າອີກ 100 ຊີວິດ. ບໍ່ຊຽງ ອັນນີ້ນີ້ເຮືອນແມ່ເອື້ອຍອາລົມດີແລ້ວຫວາ? ບໍ່ ເປັນພີ່ນ້ອງ ເປັນພີ່ນ້ອງ ເປັນ ບໍ່ແມ່ນນັ້ນ ເປັນຍາດກັນນັ້ນແຫຼະ. ທາງອ້າຍເພິ່ນຂາຍເຄື່ອງຢູ່ເຊໂປນເດ້. ເອົ້າ ເຮົາເຄີຍຊື້ຊ່ອຍລາວຢູ່. ບໍ່ແມ່ນບໍ່ຊະອັນນີ້? ບໍ່ ຕົງຂ້າມກັນຊື່ ໆ ຕົງຂ້າມກັນ ອັນນ່າເຮືອນ ຄົນຮູ້ຈັກກັນ. ເອົ້າ ແລ້ວເຮືອນລາວຢູ່ໃສພຸ້ນນະ? ເຮືອນໃຜ? ເຮືອນເອື້ອຍອາລົມດີ. ອັນນີ້ເຮືອນພໍ່ກັບແມ່ລາວນີ້. ເອີ ນັ້ນແຫຼະ ຄວາມໝາຍເຂົາເວົ້າແຄ່ນັ້ນແຫຼະ. ເຮືອນເອື້ອຍລາວຢູ່ຮ້ານຄ້າເດ້. ເອີ ນອນຢູ່ຫັ້ນໃດ ນອນຢູ່ຫັ້ນໄດ້ບໍ່ຍາວ. ເຮືອນລາວຢູ່ຫັ້ນ ອັນນີ້ເຮືອນພໍ່ກັບແມ່ລາວ. ເຮືອນພໍ່ກັບແມ່ແມ່ຕູ້ເດ້. ນັ້ນແຫຼະ ຄວາມໝາຍຂ້ອຍຖາມໄປຊັ້ນແຫຼະ ຄວາມໝາຍຄືເຮືອນພໍ່ກັບແມ່ເອື້ອຍອາລົມດີຕົວນີ້ເນາະ. ແຕ່ເຮືອນເອື້ອຍທີ່ຕຳສົ້ມຕຳຫາຢູ່ໝ່ອງໃດບັດນີ້? ຢູ່ນຳໝ່ອງດຽວກັນບໍ່? ອັນດຽວກັນນີ້ ອັນດຽວກັນ. ເອີ ຢູ່ໝ່ອງດຽວກັນ ອັນດຽວກັນ. ແຕ່ວ່າເຮືອນໄອ້ນາງນະ ຕົວນັ້ນລາວນອນຢູ່ພຸ້ນ. ເອີ ອາລົມດີນະ ບໍ່ຮູ້ ລາວຊື່ນາງລາວວ່າ ເອີ ອາລົມດີນະ ແມ່ນບໍ່? ບໍ່ໄດ້ ມີແຕ່ ຫ້ອງລາວອັນເອື້ອຍລົມດີເນາະ. ຊື່ຈິງລາວຄືນາງ ບໍ່ຮູ້ ບໍ່ຮູ້ ເພາະວ່າຕອນທີ່ຂ້ອຍມາງານແຕ່ງນະ ຂ້ອຍມາງານແຕ່ງກັບລຸງເທີນນະ ຢູ່ນີ້. ງານແຕ່ງນ້ອງນ້ຳເຜິ້ງ ນ້ອງເຜິ້ງເນາະ ນ້ອງນ້ຳເຜິ້ງນະ ຢູ່ນີ້ພີ່ນ້ອງເອີຍ. ອໍ ອັນນີ້ເຈົ້າຂົນອອກແລ້ວບໍ່ ບ່າວຊຽງ? ບໍ່ ພີ່ນ້ອງເອີຍ ຕົ້ນເສົານີ້ຂົນອອກແຕ່ມື້ໃດນີ້? ແລ້ວສະຫຼຸບແລ້ວແມ່ນເທົ່າໃດ? ນອນຈັກຄົນ? ຄັນມີກໍຕາມລາຍຊື່ກໍມີຢູ່ສາມ ສີ່ ໜຶ່ງ ສອງ ສາມ ສາມຄົນ. ສີ່ ສາມເນາະ. ມາເພີ່ມກໍແມ່ນຢູ່ນີ້ສອງ ຂະໜາດນັ້ນກໍເບິ່ງນຳກັນນັ້ນລະ. ຄຳວ່າແມ່ນມານອນກໍແມ່ນຫ້ອງນີ້ສອງຄົນນະເນາະ. ເຮົາຊິມານອນ ມາບໍ່? ເອີ ກໍໄປໆມາໆນີ້ແຫຼະ ບໍ່ຍາກດອກ ໄປໆມາໆ ໄປມາແລ້ວນອນນີ້ໂລດແລ້ວ. ນອນນີ້ໂລດແລ້ວຕິ. ເອີ ໄປໆມາກໍແມ່ນຢູ່ ໄປໆມາບ້ານຫັ້ນນະ. ບໍ່ ກະ ບໍ່ ກະແບ່ງກັນກໍດີຄືກັນ ຢູ່ພຸ້ນມັນກໍຫຼາຍແລ້ວເດ້. ແມ່ນ ກະແບ່ງກໍດີຄືກັນ. ເພາະວ່າຄັນວ່າເຈົ້າຢູ່ນີ້ກໍພໍດີ ເຈົ້າມັກເຮັດກັບເຂົ້າ. ບໍ່ແມ່ນເນາະ ບ່າວຍາວລາວກໍມັກເຮັດກັບເຂົ້າ. ຂ້ອຍກໍບໍ່ໄດ້ມັກເຮັດກັບເຂົ້າຄືກັນ ຂ້ອຍກໍໄດ້ມັກແຕ່ກິນ. ໄດ້ຢູ່ ແຕ່ ແຍກຢູ່ນີ້ກໍໄດ້ນີ້. ຮະ? ແຍກຢູ່ນຳກັນເນາະ. ມັກຢູ່ໄດ໋. ມັກຢູ່ ຈະມາຢູ່ນຳກັນ. ໂດຍ. ມັກ ເຈົ້າເຫັນມັກເຮັດກັບເຂົ້າກັບນ້ຳ. ຄັກຢູ່ ຄັກຢູ່ຫ້ອງ. ເວລາເຮົາເລີກວຽກເລີກງານມາຍາມແລງໆ ເຮົາກໍຊື້ອັນແນວມາເຮັດກິນກໍໄດ້ ຄັນແນມເຮົາບໍ່ຢາກອັນກິນຂອງຕະຫຼາດກໍໄດ້. ເອີ ຊື້ມາແລ້ວກໍມາເຮັດກິນເຮັດຫຍັງ ຊຸມແຊວກັນຢູ່ນີ້. ຄຣີມເດ້ ອັນນີ້ທາງ ກໍເບິ່ງນີ້ແຫຼະ ເບິ່ງກ່ອນ. ມັນກໍຖືວ່າໂອເຄຫັ້ນນະ ແບບວ່າມັນແບບມັນສະອາດສະອ້ານ. ໂອ້ ສຸດເທົ່ານີ້ແຫຼະ. ສຸດເທົ່ານີ້ ສຸດເທົ່ານີ້. ນີ້ຫ້ອງນອນກໍໄດ້. ສຸດເທົ່ານີ້ ຄັກຢູ່ ຄັກຢູ່. ແລະການເຊົ່າເດ້ສາ ບ່າວຊຽງ? ເອົ້າ ເລື່ອງເຊົ່າເປັນຈັ່ງໃດ? ເຊົ່ານີ້ໄດ້ຈ່າຍຕົວນີ້ບໍ່? ຈ່າຍເປັນປີຫຼືເປັນເດືອນ? ເປັນປີ. ປີເທົ່າໃດນີ້? ເປັນເດືອນນະ ອ້າຍເພິ່ນບໍ່ໃຫ້ເຊົ່າ ເພາະວ່າມີຄົນຢາກມາເຊົ່າຫຼາຍຢູ່. ອໍ. ໂອ້. ທັງລົດລຸກລົດຫຍັງນະ ແຕ່ເພິ່ນບໍ່ໃຫ້ເຊົ່າ ອ້າຍເພິ່ນວ່າຢາກໃຫ້ເຊົ່າເປັນປີ. ເຈົ້າຊື້ຟິວມາຢູ່ບໍ່? ຟິວບໍ່ໄດ້ຊື້ຄັບ. ແລ້ວຈ່າຍໃນໃດເຮີ້ຍນີ້ ຈ່າຍໃນໃດນີ້? ບັດນີ້ ປີເທົ່າໃດ? ເອື້ອຍເພິ່ນຄຸຍໃຫ້ ເອື້ອຍລົມດີເຮົານີ້ 8 ລ້ານກີບຕໍ່ປີ. ແລະພື້ນທີ່ນີ້ເປັນຂອງເຮົາບໍ່ໄດ້ບໍ່ນີ້? ແມ່ນເບິດເລີຍ ກວ້າງສຸດທີ່ເຮົາຕັດຫຍ້ານີ້. ກໍຄືແບບລາວ ເພາະວ່າລາວອ້ອມເບິດເດ້ ບ່າວຍາວ ລາວອ້ອມເບິດເລີຍຂອງລາວ. ເພິ່ນເບິດເລີຍ. ທີ່ລາວອ້ອມເບິດເລີຍ. ແລະເປັນຂອງເຮົາດູແລເລີຍບັດນີ້. ດູແລທຳເຮືອນເຮົາແລ້ວ. ໝາກກ້ວຍບາງຢ່າງກິນໄດ້. ກິນໄດ້ແຕ່ບໍ່ໃຫ້ໄປຂາຍ. ໄດ້ແຕ່ຫ້າມຂາຍ. ໂອ້. ເອງເມືອເຮັດບຸນເຮັດທານເຮັດກິນ. ໄດ້ເບິດ. ໄດ້ເນາະ. ໄດ້. ໜໍ່ໄມ້ໜໍ່ມັນກິນໄດ້ເລີຍ. ກຳລັງປົ່ງອະ. ໂອ້ ຍາມໜໍ່ໄມ້ນີ້ຊັ້ນຊິແກງເນາະ. ໂອ້ ບໍ່ຕ້ອງໄປຫາໄກແລ້ວຊະ. ຄັກຢູ່ ຄັກຢູ່. ເນາະ ໜໍ່ໄມ້ກໍບໍ່ພໍຊິນັ້ນດອກ ບັດນີ້ເຫັນພໍ່ນ້ອງໆຢູ່ຂ້າງທາງກໍຊ່ອຍທາງນັ້ນອີກ. ແມ່ນໆໆ ແນວນັ້ນແຫຼະ. ໜໍ່ໄມ້ກໍບໍ່ປານໃດນະ. ໜໍ່ໄມ້ກໍບໍ່ປານໃດດອກ ຍາມມັນກໍຄືມັນແຫ້ງບໍ່ອຶດພີ່ນ້ອງ. ເດ້ນະ ໜໍ່ໄມ້. ບໍ່ແຕ່ເວົ້າໄປແລ້ວໜໍ່ໄມ້. ເອີ ຄັກຢູ່ ຄັກຢູ່ ພີ່ນ້ອງເນາະ ຄັກໆ. ຄືວ່າກວ້າງຂວາງ. ເຕະຕະກ້ອຍັງໄດ້ສະບາຍນີ້. ນີ້ ໂອ້ ເວລາ ກາຍເລີກງານ ເວລາເຈົ້າເລີກງານມາ ເຈົ້າຢາກເຕະຕະກ້ອຫຍັງກໍໄດ້ ອອກກຳລັງກາຍ. ເຕະບານກໍຍັງໄດ້. ຫ້ອງນ້ຳນີ້ຢູ່ຂ້າງນອກເນາະ. ຫ້ອງນ້ຳຢູ່ຂ້າງນອກ. ຫ້ອງນ້ຳສ່ວນໂຕຂ້າງນອກ ພີ່ນ້ອງເອີຍ. ຢູ່ກັນສາມສີ່ຄົນ ກະບໍ່ຖືວ່າຢູ່ໃນ ແລ້ວກໍບໍ່ຖືວ່າຢູ່ນອກ. ແມ່ນ ກໍບໍ່ໄດ້ຕິດທາງພໍປານໃດ. ແມ່ນ ພໍດີຫຼຽວເຫັນທາງເລີຍ ພີ່ນ້ອງເນາະ. ເຮົາຂີ່ຜ່ານທາງມາກໍດຽວກໍເຫັນ. ແມ່ນ ແຕ່ວ່າເອົາລອຍຄັກໆນີ້ ແບບນີ້ແຫຼະຄັກກວ່າ ພີ່ນ້ອງ ເພາະວ່າມັນບໍ່ໄກ ມັນບໍ່ແປະທາງເກີນໄປແຫຼະ ສຽງລົດສຽງລາງບໍ່ລົບກວນເຮົາອີກ ພີ່ນ້ອງເນາະ. ໂອ້ ນອນເມື່ອຄືນນີ້ຄັກໄດ໋. ເປັນໃດ? ງຽບຄັກ. ໄລ່ໂຕໃຫຍ່ ຮະ? ເນາະ ບໍ່ຄ່ອຍໄດ້ຍິນສຽງລົດເດ້ເນາະ. ແມ່ນ ຄັກໆ ບໍ່ໄດ້ຍິນສຽງ ແບບວ່າບໍ່ຄ່ອຍລົບກວນປານໃດ. ມັນຊິບໍ່ລົບກວນເຮົາ ພີ່ນ້ອງເອີຍ. ຄັນຊິລົບກວນກໍຊິໝູ່ຄູ່ຕົວເອງນັ້ນແຫຼະ ພີ່ນ້ອງເອີຍເນາະ. ຜູ້ໜຶ່ງຕື່ນເຊົ້າ ຜູ້ໜຶ່ງຕື່ນສວຍເດ້. ທຳມະຊາດເນາະ. ຄົນດຸຄົນຂະຫຍັນເນາະ. ເຈົ້າຕ້ອງຕື່ນແຕ່ເຊົ້າຕິ ບາງຄົນ. ແມ່ນ ເຮົາບອກເລີຍວ່າເຮົາຕື່ນສວຍແລ້ວ. ບາງຄົນກໍເຈັບທ້ອງເນາະ ມັນກໍບໍ່ດີແລ້ວ. ນີ້ແຫຼະ ໝ່ອງກິນເຂົ້າກິນນ້ຳເຮົາກໍໝ່ອງນີ້ກໍໄດ້ນີ້. ພຸ້ນກໍໄດ້ ບໍ່ຍາວ. ມີໂຕະມີຕັ່ງເນາະ. ໂອ້ ເອົາໆໆ ດຽວຊິ ມື້ມາມື້ບໍ່ຫັ້ນແຫຼະ ພີ່ນ້ອງເອີຍເນາະ ປ່ຽນກັນມາຈັ່ງໃດ. ນອນນີ້ ມື້ໃດບໍ່ໄດ້ແລ້ວ ຢາກໃຫ້ຂ້ອຍມານອນນຳ ແລ້ວຂ້ອຍຈັ່ງຊິມາ. ມື້ແລງບໍ່ລືມໃຫ້ມານອນນຳເດີ. ຄືນທີສອງແລງ ຄືນທີສອງເນາະ ພີ່ນ້ອງເອີຍ. ໃຫ້ນ້ອງເພິ່ນເດີນສາຍໄຟກ່ອນ ມັນ ນ້ອງນີ້ເປັນຄົນເດີນໄຟ ເພາະເພິ່ນເປັນເລື່ອງໄຟນີ້ເດ້. ເພິ່ນເອົາໄຟຊື້ມາແລ້ວ ເມື່ອວານນີ້ເບິດ 700,000 ປາຍ. ເນາະ. ະ. ບໍ່ແມ່ນສ້າງ ສ້າງຈຳເປັນໄດ໋. ຈຳເປັນບໍ່? ໃສ່ນີ້ ແລ້ວກໍຫ້ອງນອນກັບຂ້າງນອກຫ້ອງຄົວ. ເບິດລະ. ໄຟຊິບໍ່ແຕກວ່າຕິ? ຄັກໆໆໆ. ບໍ່ເຄີຍມີປະສົບການ. ໂອເຄຢູ່ ພີ່ນ້ອງເອີຍເນາະ. ໄດ້ຢູ່ສຳລັບສອງ ສາມສີ່ຄົນ. ຄົນນະ. ຖ້າວ່າບໍ່ຊີຣຽສນີ້ ຫ້ອງນີ້ນະບໍ່ຕ້ອງກັ້ນ ແຕ່ອັນພູດເຖິງນະ ແຕ່ວ່າຄັນວ່າຢາກມີສ່ວນໂຕກໍກັ້ນນັ້ນແຫຼະເນາະ ແຕ່ກໍຊິເສຍເງິນຊື້ອຸປະກອນກັ້ນນັ້ນແຫຼະ. ເອີ ຈັ່ງວ່າກັນລອກນັ້ນນະ. ມີຫຍັງຫຼາຍນະ ຊື້ຝານັ້ນມາຊື້ ໄປຊື້ສີຂາວມາ ລົງສີຂາວນີ້ວ່າ ທາສີຂາວອີກ ຂ້າງໃນ. ໂອ້ ຕົກແຕ່ງພາຍໃນອີກ. ພາຍໃນແລ້ວມັນງາມແລ້ວ ເດ້ຊະເນາະ. ສະອາດເນາະ ສ້າງ ມື້ນັ້ນ ບ້ານນີ້ກໍໃສ່ບໍ່ໄຟນີ້? ອັນໂຕນີ້ມັນມີແລ້ວເນາະ. ມີດອກແລ້ວ ໄຟຕິດຢູ່ເດ້. ຕິດຢູ່ບໍ່? ໂຕສະວິດໂຕທ້າຍສຸດພຸ້ນເດ້. ມື້ນັ້ນກໍ ຊິລອງເປີດເບິ່ງເດີ ນີ້ ແຕກໂຄບໂລດ. ໂຕນີ້ບໍ່ມີສະວິດບໍ່? ບໍ່ ໂຕນີ້ໂຕຂ້າງໃນນີ້ ຂ້າງໃນ ໂຕເທິງ. ໂອ້ ດຽວຈັ່ງ ດຽວຈັ່ງ ເປັນສະວິດຕ່າງຫາກເນາະ. ສະວິດຕ່າງຫາກ ສະວິດມັນຢູ່ໃນພຸ້ນອັນນັ້ນ. ໂອ້ ເຫັນ ສອງໂຕນັ້ນບໍ່ໄດ້ໃຊ້ ຈັກມັນຢູ່. ເບົາເຂົາເອົາເຈືອງບໍ່ ມາຊ່ອຍ ໂຕອັນນີ້ນະ ແລ້ວກໍນ້ອງສອນ ມາຕັດຫຍ້າຊ່ອຍສອງສາມມື້. ເຮັດມາ ພີ່ນ້ອງເອີຍ ເອົ້າ ຖືວ່າມີສູນສອງໝ່ອງແລ້ວ ພີ່ນ້ອງເອີຍເນາະ. ຕອນນີ້ກໍ ຢູ່ພຸ້ນ ບໍ່ນອນຢູ່ພຸ້ນກໍມານອນຢູ່ພີ້ຕິ. ແມ່ນ ຄືຖ້າຂ້ອຍຢາກມານອນຢູ່ພີ້ ຂ້ອຍກໍມານອນຢູ່ພີ້ໄດ໋. ໂດຍ. ຖ້າຢາກນອນຢູ່ພຸ້ນກໍນອນຢູ່ພຸ້ນ ພີ່ນ້ອງເອີຍເນາະ. ໂອ້ ປະຢັດຄ່າເຊົ່າຫຼາຍ. ໂອ້ ຫຼາຍໆ ໃຫ້ເຮົາເອົາເງິນຄ່າເຊົ່ານະມາຊື້ກັບເຂົ້າເຮົາກິນແຕ່ລະມື້. ແມ່ນ. ຊິດີຂຶ້ນໄດ້. ກັບປຸງກັບເຂົ້າກໍແສນໜຶ່ງກໍໄດ້ໜ້ອຍດຽວຕິ. ເປັນທອດບໍ່ອີ່ມບໍ່? ຄ່າເຊົ່າອີກ ສົມມຸດວ່າໄປເຊົ່າຫ້ອງ ປາດໂທ້ ຫ້າມື້ກໍຕີໃສ່ລ້ານໂລດແຫຼະ ພີ່ນ້ອງເອີຍ. ໂດຍ. ເນາະ ຄືນລະ 200,000 200,000. ນີ້ຍັງວ່າໄຄ ອັນນີ້ຄືວ່າຈ່າຍເປັນປີ. ຈ່າຍເປັນປີແລ້ວກໍຄືຈົບເລີຍ. ເດີ ເອົາອີກເດີ. ໂດຍ ໂດຍ. ເອົາໂລດນະ. ເອົາ ເອົາ ເອົາມາກ່ອນກໍໄດ້ ອັນນັ້ນ ເວລາເຈົ້າເຮັດວຽກມັນຍາກ. ຄັກໆໆໆ. ສ້າງ ສ້ອມໄຟ ມຸມນີ້ໃສ່ສະວິດ ສະວິດສອງໂຕກໍໄດ້. ໂດຍ. ໂຕນອກນີ້ໜຶ່ງກັບໂຕໃນນີ້ໜຶ່ງ. ເອົາອັນ ເພາະວ່າສະວິດໂຕນັ້ນມັນເຫຼືອສອງອັນບໍ່ໄດ້. ສົມມຸດເຮົາເປີດ ກໍພວກໃສ່ໂຕນີ້ກໍໄດ້. ເອີ ພວກໃສ່ສະວິດ ພວກໃສ່ນີ້. ອັນນີ້ແລ່ນໄຟໃໝ່ບໍ່? ແມ່ນ. ກໍບໍ່ເຊີງວ່າໃໝ່ອ້າຍ ກໍຕໍ່ເຕີມ ເກັບຕົກໜ້ອຍໜຶ່ງ. ໂອ້ ເພີ່ມເຕີມນະນີ້ເນາະ. ອັນນີ້ເຈົ້າຂອງບ້ານເພິ່ນນີ້ ເຮົາຢາກເຮັດໃຫ້ມັນຄັກ ເຮົາກໍຕົກແຕ່ງເອົາ ຄືເຮົາຮູ້ແລ້ວ. ປູກໝາກກ້ວຍ ປູກໝາກຫຸ່ງເນາະ. ມາໃສ່ ມີຂະໜົມໄມ້ຫວານ ເພາະວ່າບໍ່ ສະວິກສະວັກອັນສາກກໍໄດ້ເນາະ. ໂດຍ. ມື້ມາກ່ອນ ຂ້ອຍຊິໄປຂຸດເອົາໜໍ່ໄມ້ບານມາປູກ. ເຫັນຢູ່ ຂໍລາວໄດ້ຫຼືບໍ່ມາປູກ? ໂອ້ ລາກໄດ້ຢູ່ ຂ້ອຍຢາກໄດ້ມາດົນແລ້ວ ໜໍ່ໄມ້ນີ້ ໄມ້ບົງບານ. ເອົາຈັກຕົ້ນສອງຕົ້ນກໍໄດ້ນະ. ທີມເຮົາເດ້. ໄດ້ຢູ່ດອກ ມັນເຮົາບໍ່ໄດ້ໄປຂາຍເດ້ ເຮົາໄປປູກຊື່. ໂອ້ຍ ສະຫວ່ານເຈົ້າຮູ້ວ່າບໍ່ມີບັດນີ້ເນາະ. ເດ້ ສະຫວ່ານ ເດ້ ເອົາຮູເກົ່າກໍໄດ້. ຕົວທາງໃນເຮົາເດ້ ຕົວເກົ່ານີ້ເນາະ ຕົວໃນນີ້ກໍເນາະ. ຮູເກົ່າກໍໄດ້ດອກ. ເຮົາປ່ຽນປັກເນາະ. ໂດຍ. ຈ່າຍເບິດແຕ່ບໍ່ໃຫ້ເງິນຄຳ. ວ່າຊິນັດຈ່າຍນະ ອ້າຍເພິ່ນມື້ນີ້ຫັ້ນ ຈັກແນວໃດເບິ່ງກ່ອນ. ເອີ ທາງເອື້ອຍເພິ່ນຝາກເງິນມາໃຫ້ເດ້. ອອກກັນບໍ່ ຫຼືວ່າແນວໃດ ເງິນ ຫຼືວ່າມີ ເປັນເງິນທາງເອື້ອຍໃຈດີ. ໂອ້ ເພິ່ນຊົດຊ່ອຍເບິດເລີຍ. ໂອ້ ແບບດຽວກັບ ທາງລຸງເພີ່ມ ທາງບ່າວບຸນເນາະ ບ່າວບຸນບ້ານປ່າເນາະ. ເອີ ເອີ ກ່ອນຊິເຂົ້າມາເຊົ້ານີ້ກະ ພໍດີແຈ້ງບອກທາງເອື້ອຍເພິ່ນວ່າມີເຮືອນຢູ່ຫຼັງໜຶ່ງ ທາງນ້ອງວ່າຢາກເຊົ່າ ວ່າມັນພໍຄ່າໃຊ້ຈ່າຍຫຼາຍ ເອື້ອຍເພິ່ນກໍວ່າໄປເບິ່ງເດີ. ເອີ ແຕ່ວ່າມັນພໍດີພໍງາມ ຫຼືຈັ່ງໃດກໍດຽວເອື້ອຍຊິຊ່ອຍ. ເອີໆໆ ພໍດີວ່າໃນລາຄານີ້ກໍເອື້ອຍເພິ່ນຕົກລົງ ເພິ່ນຊິຊ່ອຍ ກໍເລີຍພາກັນພ້ອມມາສຸມເຮັດຊ່ອຍກັນເລີຍ. ໃນລາຄາ 8 ລ້ານ. ບາດນັ້ນກໍຊິປະມານໝື່ນແມ່ນເນາະ. ແມ່ນໆ ໝື່ນປາຍ. ແມ່ນໆ ໂອ້ ຄຸ້ມ ແສນຄຸ້ມເລີຍແຫຼະ. ໂດຍ ທາງເອື້ອຍເພິ່ນຊົດຊ່ອຍພີ່ນ້ອງເອີຍເນາະ ທາງເອື້ອຍໃຈດີ. ຂອບໃຈເອື້ອຍຫຼາຍໆເນາະ ພີ່ນ້ອງເອີຍ. ໂອ້ ຊ່ອຍຫຼາຍເດ້ ຢູ່ບ້ານເຮົານຳເຂດຫຼາຍເຂດ ທາງເໜືອຊ່ອຍຫຼາຍ ທາງເໜືອແມ່ນ ແລ້ວກໍທາງນີ້ແຫຼະ ຢ່າງໃດແນວທາງເອື້ອຍເພິ່ນກໍ ຄັກແລ້ວ ຖືວ່າເອື້ອຍເພິ່ນກໍໃຈບຸນໃຈກຸສົນເນາະ ແບບວ່າຊ່ອຍທີມງານເຮົາພ້ອມເນາະ ເຊົ່າບ້ານເຊົ່າຫຍັງໃຫ້ຢູ່ ເນາະ. ເປັນປີເນາະ. ທີ່ຊົມທີ່ພັກພິງນີ້ມັນ ໂອ້ ສຸດຍອດແລ້ວເຂົາວ່າ. ແມ່ນໆໆ. ເຮົາ ຄົນເຮົາສ່ວນຫຼາຍກໍເລື່ອງພັກພິງອາໄສນີ້ແຫຼະ. ແມ່ນ ໝ່ອງຢູ່ໝ່ອງອາໄສນີ້ແຫຼະ ເວລາຝົນຕົກຟ້າລົງຍັງໄດ້ຊົນເນາະ. ຖືວ່າແບບ ໂອ້ ສຸດຍອດເລີຍພີ່ນ້ອງເອີຍ. ທີ່ກໍຄັນວ່າເອື້ອຍເພິ່ນບໍ່ຊ່ອຍ ກໍຄັນວ່າໃຜມາຢູ່ກໍວ່າຊິຫານກັນຫັ້ນແຫຼະ. ຊ່ອຍໆກັນເນາະ. ເອີ ໃຜຢູ່ນຳກັນກໍອອກກັນ. ແມ່ນ ອອກຊ່ອຍກັນ. ພໍມາບັດນີ້ທາງເອື້ອຍເພິ່ນວ່າ ເອື້ອຍຊິຮັບຊ່ອຍເບິດເລີຍ ຄັນວ່າໃຜຊິເຂົ້າມາຢູ່ກໍຖາມລຸງມາຄູແລ້ວແຕ່ທາງນ້ອງເດີ. ໃຜມາກໍໄດ້ເນາະ ພີ່ນ້ອງເອີຍ ມາບໍ່ນອນກໍໄດ້ນະ ມາເຮັດຢູ່ເຮັດກິນກໍໄດ້ເບິດເນາະ. ມາ ມາອົບອຸ່ນ ມາອົບອຸ່ນນຳກັນ ອົບອຸ່ນກັນແຕ່ລະມື້ກໍໄດ້ເບິດ ພີ່ນ້ອງເອີຍເນາະ. ເພາະວ່ານອນທາງນັ້ນກໍໄດ້ ທາງນີ້ກໍໄດ້ຫັ້ນນະ ເນາະ ມັນບໍ່ໄດ້ອັນນັ້ນ ພີ່ນ້ອງເອີຍ. ຢູ່ພຸ້ນກໍ ໂອ້ ຕົວນີ້ໃໝ່ເລີຍເນາະ ໄດ້ເບິດແຫຼະ ພີ່ນ້ອງເອີຍ. ລຸ້ນເກົ່າເດ້. ສຽບຈົນໄໝ້ເນາະ ສຽບຈົນເນາະ ມາໃຊ້ເບິ່ງ. ເອົາໄວ້ກໍປ່ຽນໃຫ້ໄດ້ຊະເນາະ. ອັນຕະລາຍເດ້ ກໍຍັງແບບນີ້ ນີ້ແລ້ວ ອັນ ນີ້ແຫຼະມັນສາເຫດ ມັນຊັອດເນາະ ມັນຊັອດ ມັນຫຍັງນະ ພີ່ນ້ອງເອີຍເນາະ ໃຊ້ຈົນໄໝ້ເນາະ ອັນຕະລາຍ ອັນຕະລາຍແບບນີ້ນະ. ແມ່ນ ກໍປ່ຽນໃສ່ມຸມນີ້ ວ່າຈະໃຫ້ນ້ອງນິວເຮັດໃຫ້ ໜຶ່ງເທື່ອມີຕູ້ເຢັນກໍມາຕັ້ງນີ້. ຂາດຕູ້ເຢັນເນາະ ຂາດຕູ້ເຢັນ ຂາດຫຼາຍເດ້ເນາະ ທຸກຖ້ວຍເນາະ ໝົດທຸກອັນ ມັນນັບແຕ່ສູນເນາະ. ໂດຍລວມກໍບໍ່ໄດ້ມີນະ ມີຫຍັງເລີຍ. ເອົາ ເຈົ້າກໍງ່າຍໆຊະ ເຈົ້າໄປໄທຄັ້ງແລກຫັ້ນແຫຼະ. ເລີ່ມຄືພາໄປມື້ແລກ ເນາະ ໄປມື້ແລກກໍບໍ່ໄດ້ມີຫຍັງຈັກຢ່າງ ພີ່ນ້ອງເອີຍເນາະ. ພໍຢູ່ໄປ 3-4 ເດືອນໄປແລ້ວ ເອົາແລ້ວບາດນີ້ ມີນັ້ນມີນີ້ແຫຼະ ຄົນມາກໍບໍ່ໝົດຕິ. ຄົນມາກໍບໍ່ເບິດ ເຫັນນະ ໄປໄທແຕ່ລະເທື່ອກັບມາ ໂອ້ ໂອ້ຍ ບໍ່ວ່າແຕ່ໄທ ໄປນາຊະ. ໄປມື້ແລກບໍ່ໄດ້ມີຫຍັງ ໄປມື້ແລກ. ອັນນີ້ຄືກັນແຫຼະ ເຫັນໜ້າເຮືອນລຸງເຫີມບາດນີ້ ຖ້ວຍບ່ວງຫຍັງກໍເຕັມຢູ່ ຕຸ່ມຢູ່ຕິ. ຄົນອັນສອງອັນເດ້ ຄົນລະອັນສອງອັນ ພີ່ນ້ອງເອີຍເນາະ. ແຕ່ມີຊ່າງເຮັດມື້ນີ້ເນາະ. ອັນໃດຫຍັງວະ ນ້ອງເພິ່ນໄດ້ຢູ່ ເພາະວ່າຊ່າງໄຟຟ້ານີ້ເພິ່ນບໍ່ວ່າງ ໂທຖາມວັນທີ 9 ທີ 10 ພຸ້ນ. ປາດໂທ້ ໂອ້ ກໍເລີຍວ່າ ໂອ້ຍ ບໍ່ໄຫວແລ້ວນີ້ວ່າ. ເອີ ມີຜູ້ໃດເຮັດເປັນ ເພາະວ່າຊິໃຫ້ຊ່າງເພິ່ນໄປເດີນຢູ່ເຮືອນທາງລຸງພຸ້ນຢູ່ໃດ ເພາະວ່ານັ້ນກໍຊື້ມາແລ້ວ ເປັນຫຼອດຟືນຫຼອດໄຟສາຍໄຟ ຍັງ. ອ້າວ ວຽກໃຫ້ຢູ່ນັ້ນນະເນາະ. ຈັ່ງວ່າຫັ້ນແຫຼະ ຄັນນ້ອງວ່າງກໍເຮັດ ຄັນນ້ອງວ່າງກໍເຮັດເນາະ ບໍ່ໄດ້ນັ້ນດອກ. ໄດ້ເບິດ ຖ້າ ແລະຊອຍໄປເລີຍແຫຼະ ຖ້າບໍ່ວ່າງກໍບໍ່ເຮັດ ກໍນະ ຄັນວ່າງກໍເຮັດ ຄັນບໍ່ວ່າງກໍແມ່ນຈ້າງເພິ່ນມາເຮັດ. ໂດຍ. ໄປພີ່ນ້ອງ ມັນຢູ່ແລ້ວບໍ່ຍາວ ນັ້ນກໍ ອໍ ມັນຫຍັງ ຊ່ວຍນ້ອງປູນາ ເຜືອກ ເຜືອກ. ອໍ ເຜືອກ ເຜືອກ. ໂອ້ ເອົາໄປໜຶ້ງຄັກເດ້ນີ້. ໂອ້ ຄັກນີ້ ກະແນມເຮົາໜຶ້ງບໍ່ສຸກ ມັນຊິເປັນຈັ່ງໃດເນາະ ເຜືອກ? ອ່ະ ມັນກໍ ຄັນຄໍ ຄັນຄໍເດ້ ມັນກໍກະແດກກະແດກກຳໜຶ່ງນະ ຄັນນະ. ເປັນເຜືອກ ຊື້ຊ່ອຍນ້ອງປູນາເມື່ອວານນີ້. ໂດຍ. ທີ່ກິນ ເອົາ ປະມານນີ້ແຫຼະພີ່ນ້ອງເອີຍເນາະ ກໍຄືທາງນິວເລີນຟືນເລີນໄຟກ່ອນ ໂດຍ ພີ່ນ້ອງເອີຍເນາະ ແລະຈັ່ງວ່າກັນພີ່ນ້ອງເອີຍ. ໃໝ່ເບິດເລີຍເນາະ ຄິວ ໃໝ່ ຂອງເກົ່າເນາະ ລຸ້ນເກົ່າ ເກົ່າປີແລ້ວ. ອ່ະ ເລາະໆເບິ່ງກ່ອນ ເລາະເບິ່ງກ່ອນເດີ ບໍ່ຊຽງເດີ. ນອກບ້ານນອກບ້ານ ທາງນ້ອງນິວເພິ່ນຕໍ່ຟືນຕໍ່ໄຟກ່ອນ. ແຕ່ວ່າພີ່ນ້ອງເຫັນທາງຊ່ອງບໍ່ຊຽງນຳນັ້ນແຫຼະພີ່ນ້ອງເອີຍ ແຕ່ວ່າ ໂອ້ ມີເສົາເຮືອນເສົາຊານເນາະພີ່ເນາະ. ຄັກຢູ່ ພໍດີກະເທີ ພໍດີກະເທີນເນາະ ອາຈານເນາະ. ພໍດີກະເທີນເນາະ ກະເທີນທຳສຽວສອງຄັນກະບໍ່ໄດ້ນະ. ແມ່ນ ໄດ້ຈອດຢູ່ຄັນໜຶ່ງ. ພໍດີກະເທີນນະນະ. ເພາະວ່າເຂົາເຈົ້າໜ້າຊິມີລົດຢູ່ຄັນໜຶ່ງທີ່ເຂົາເຈົ້າຈັ່ງເຮັດໄວ້ຢູ່ນີ້. ກໍປະມານນັ້ນແຫຼະ. ຫຼືວ່າເຮັດບ່ອນຂາຍເຄື່ອງບໍ່? ອໍ ມ່ວງໆເນາະ. ບໍ່ຍາວ ຊິໄດ້ຈົນບໍ່ຈັບແລ້ວເຮີ້ຍ. ຈັ່ງວ່ານີ້ແຫຼະ ເພິ່ນຄືກັ້ນຄັກເນາະ. ຄ້າຍໆຄືໝ່ອງຂາຍເຄື່ອງ ຄືກັ້ນຄືກໍ່ຂຶ້ນຄັກຕິ. ມີຫ້ອງເມືອງແອັບເປິ້ນເນາະເນາະ. ອໍ ໝາກມ່ວງ ໃສມັນຈັບຢູ່ບໍ່? ມັນບໍ່ຈັບແຫຼະ. ບໍ່ຈັບ ບໍ່ໄດ້ກິນຊະ. ໂອ້ ສະແດງວ່າລາວເຂົ້າມາທຳອິດນີ້ມືດມາທີບໄດ້ເນາະ. ແມ່ນ ມືດເບິດ ປ່າຮົກນະນີ້ເນາະ. ລາວເອົາເຂົາບໍ່ຊອນບໍ່ເຈືອງມາຊອຍນີ້ເນາະ. ແມ່ນ. ໂອ້ ອັນນັ້ນບໍ່ນີ້ ບໍ່ແມ່ນຕົ້ນອັນນັ້ນບໍ່? ໃບຂີ້ຫູດບໍ່ນີ້ບໍ່ຍາວ? ບໍ່ແມ່ນ ບໍ່ແມ່ນ. ໃບໝາກກ້ຽງຫວາ? ຕົ້ນໝາກກ້ຽງເນາະ. ແມ່ນ. ກ້ຽງກໍບໍ່ແມ່ນ. ບໍ່ມີເບິດເລີຍ ມີທຸກເລີຍພີ່ນ້ອງເອີຍ ມີທຸກຢ່າງ ມັນກໍມີ ກ້ວຍ ກ້ວຍ ໝາກມ່ວງ ໝາກສີດາ ໝາກສີດາ ໜໍ່ໄມ້ ໜໍ່ໄມ້ ໝາກຕ້ອງ ໝາກຕ້ອງ ໝາກໃບລຳໄຍ ໝາກລຳໄຍກໍມີບໍ່? ມີ ລຳໄຍກໍມີ ໝາກຍໍກໍມີ. ເອີ ໝາກຍໍກໍມີ. ໝາກຍໍຕຳບໍ່ອັນນີ້? ເອີ ອັນນີ້ແຫຼະ ອັນນີ້ແຫຼະ ອັນນີ້ແຫຼະ. ໂອ້ໂຫ ຄົບຄັກເລີຍນີ້ ຄົບສູດເລີຍ ຄົບເຄື່ອງເລີຍ. ເອີ ຄັກໆໆ. ເອົາຊະພີ່ນ້ອງເອີຍ ບໍ່ຍາວຊິໄດ້ຈົບຄລິບ ປິດຄລິບກ່ອນເນາະ. ຕົ້ນພູກໍມີ. ເອີ ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເອີຍເນາະ ຈັ່ງວ່າກັນເນາະ ຢູ່ດີມີແຮງເບິດຄູ່ສູ່ຄົນຫັ້ນແຫຼະພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຍາວຄືເກົ່າຄືເດີມເນາະ. ມາຢ້ຽມມາຢາມທັງເຮືອນບ່າວຊຽງພີ່ນ້ອງເອີຍເນາະ. ໂອ້ ຖືວ່າເຮືອນລາວກະຕະເປາະຄັກຢູ່ພີ່ນ້ອງເອີຍເນາະ ພໍດີຢູ່ພີ່ນ້ອງເອີຍເນາະ. ພໍດີຢູ່ພີ່ນ້ອງ ບ່າວຍາວກໍຊິທ່ຽວໄປທ່ຽວມາໃຫ້ຢູ່ກິນອົບອຸ່ນກັນຫັ້ນແຫຼະພີ່ນ້ອງເອີຍເນາະ. ຢູ່ດີມີແຮງ ລ່ຳໆລວຍໆ ພີ່ນ້ອງ ສະບາຍດີ.